ຈົນເຖິງປັດຈຸບັນ. ປີ 2006 ຖືກແຕ່ງຕັ້ງເປັນຄະນະກຳມະການເຜີຍແຜ່ສີລະທຳປະຈຳ ອພສ ນະຄອນ. ໃນຊ່ວງຈຳພັນສາ ພະອາຈານຄຳໃບ ຂັນຕິໂກ ໄຊປັນຍາ ເລີ່ມມີອາການອາພາດດ້ວຍໂລກຫົວໃຈຢ່າງຮ້າຍແຮງ. ພະອາຈານປະລິນຍາໂທ ສໍລະສິນ ໄຊສະຫວັນ ພ້ອມດ້ວຍພະສົງສາມະເນນ ຍາດຕິພີ່ນ້ອງ ການນຳເຖົ້າແກ່ແນວໂຮມ ກໍໄດ້ນຳໄປຮັກສາປິ່ນປົວຢູ່ໂຮງໝໍແຂວງສະຫວັນນະເຂດ ແລະ ໂຮງໝໍປະເທດເພື່ອນບ້ານ. ອາການກໍດີຂຶ້ນມາໃນໄລຍະໜຶ່ງແລ້ວ. ແຕ່ພະຍາດຂອງຜູ້ກ່ຽວ ຫຼື ຂອງພະອາຈານໄດ້ເພີ່ມທະວີຂຶ້ນເລື້ອຍໆ. ມາຮອດວັນທີ 6 ສິງຫາ ປີ 2026 ເວລາ 5 ໂມງ 30 ນາທີ ຈຶ່ງໄດ້ລະສັງຂານດ້ວຍອາການອັນສະຫງົບດ້ວຍໂລກຂອງເພິ່ນເອງ, ລວມອາຍຸໄດ້ 45 ປີ 25 ພັນສາ, ການຜ່ານ 24 ພັນສາເນາະ ຂໍອະໄພ. ຜ່ານຊີວະປະຫວັດຂອງພະອາຈານຄຳໃບ ໄຊປັນຍາ. ໃນທ້າຍສຸດນີ້ ຂໍນ້ອມນະມັດສະການພະເຖລານຸເຖລະ ການນຳ ແລະ ຈະເລີນພອນການນຳພັກລັດ ພຸດທະສາສະນິກະຊົນທັງຫຼາຍທີ່ມາຮ່ວມໃນງານຄັ້ງນີ້ ຈົ່ງພາກັນນັ່ງດ້ວຍອາການອັນສະຫງົບ ເພື່ອນ້ອມການໄວ້ອາໄລ ແລະ ອຸທິດສ່ວນບຸນສ່ວນກຸສົນ ເຖິງດວງຈິດວິນຍານເປັນເວລາ 3 ວິນາທີ. ຂໍນ້ອມນະມັດສະການ ແລະ ຈະເລີນພອນ. ຂໍຂອບໃຈ. ຫາຍໃຈອອກຄັບ ຫາຍໃຈເຂົ້າ ດັງວະ. ກໍຂໍສະແດງຄວາມຂອບໃຈນຳພະອາຈານ ປທ ໂອເດ ວິລັນດອນ ຮອງຫົວໜ້າກຳມາທິການການຕ່າງປະເທດແຂວງ ໄດ້ໃຫ້ຄວາມເມດຕາຂຶ້ນຜ່ານອັດຕະຊີວະປະຫວັດ ໂດຍສຳເລັດໄປແລ້ວ. ກະໃນລຳດັບຕໍ່ໄປ ເພື່ອເປັນການອຸທິດສ່ວນບຸນສ່ວນກຸສົນໃຫ້ແກ່ດວງວິນຍານຂອງພະອາຈານຄຳໃບ ຈຶ່ງຂໍຖືເປັນກຽດຈະເລີນພອນທ່ານອາຈານສິລິວັດ ໄດ້ອາລາທະນາ ແລະ ນິມົນພະສົງໄດ້ສູດມະຕິກາເປັນລຳດັບສືບໄປ. ຂໍຂາບນິມົນ. ຮາໂລ ຮາໂລ ອ້າວ ກະອັນດັບຕໍ່ໄປເນາະ ຂໍຮຽນເຊີນບັນດາຍາດຕິທຳ ບັນດາຍາດຕິທຳ ແລະ ກະພຸດທະບໍລິສັດທັງຫຼາຍເນາະ ທຸກສົງຂອງອາຈານທຸກຄົນ ພ້ອມພາກັນຂາບລົງສາມຄັ້ງເດີ. ອ້າວ ຂາບ. ໄຫວ້ພະພ້ອມກັນເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ອັດຖິກັນລະຍານັງ ມັດເສກັນລະຍານັງ ປະລິໂຍສານະກັນລະຍານັງ ສັດທັງ ສັບພະຍັນຊະນັງ ເກວະລາ ປະລິປຸນນັງ ປະລິສຸດທັງ ພຣົມມະຈາລິຍັງ ປະກາເສທະ ໂນ ກາສາ ລັດຖະນັງ ກະໂຣມະ. ໄມ້ຕົວນີ້ບໍ່ເຖິງ ຕົວນີ້ບໍ່ເຖິງ ຕົວນີ້ເຖິງ ຕົວນີ້ເຖິງ ເຖິງ ໄມ້ຍັງ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ເມດຕັນຈະ ສັບພະໂລກັດສະມິງ ມານະ ສຽງເພິ່ນ ເຍ ອະປະລິມານະ ໂອທັງ ນະໂຕ ຈະ ຕິຣະຍັນຈະ ສຽງບໍ່ຄືກັນ ອະເວຣັງ ທິນໂນ ວາ ເສຍຍະໂນ ວາ ຍາວະຕັດສະ ວິຄະຕະມິໂທ ອິຕັງ ສະຕິງ ສຽງບໍ່ຄືກັນ ສອງໄມ້ ພຣົມມະເມຕັງ ວິຫາຣັງ ອິທັງ ມະຫູ ທິຕິນຈະ ອະນຸປະກຳມະ ສີລະວາ ວິນະຍະເຂຕັງ ນະຫິ ຈາຕຸ ຂະປະຊະຍັງ ປຸນນະເຣຕິ ຕິ ອະຈິຣັງ ວັດຕະຍັງ ກາໂຍ ປະທະວິງ ອະທິເສສະຕິ ອະເປຕະວິນຍາໂນ ນິຣັດທັງ ວະ ກະລິງຄະຣັງ ອະນິດຈາ ວະຕະ ສັງຂາຣາ ອຸປາທະວະຍະທຳມິໂນ ນິລຸດຊັນຕິ ເຕສັງ ວຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປະຈິດຕະວາ ນິລຸດຊັນຕິ ເຕສັງ ວຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາຣາ ອຸປາທະວະຍະທຳມິໂນ ນິລຸດຊັນຕິ ເຕສັງ ວຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິ ຈາ ມະຣິດສະເຣ ຕະເທວະຫັງ ມະຣິດສາມິ ນັດຖິເມ ອິດຖະ ສັງສະໂຍ. ສາທຸ ກະຂໍສະແດງຄວາມຂອບອົກຂອບໃຈນຳພໍ່ແມ່ຄູບາອາຈານທີ່ໄດ້ສູດມະຕິກາແລ້ວສຳເລັດ. ກະໃນລຳດັບຕໍ່ໄປ ເນື່ອງຈາກວ່າຢູ່ທາງພິທີທາງເທິງເພິ່ນໄດ້ສະແດງທຳໄປແລ້ວ ສະນັ້ນຈຶ່ງໄດ້ເລື່ອນວາລະນີ້ໄປເນາະ. ດັ່ງນັ້ນໃນລຳດັບຕໍ່ໄປນີ້ ຂໍໃຫ້ເຮົາທັງຫຼາຍຕັ້ງອົກຕັ້ງໃຈໄດ້ຍໍບ້າງປັດໄຈ ແລະກະຜ້າໄຕທີ່ເຮົາໄດ້ເປັນເຈົ້າພາບໃນຄັ້ງນີ້ໄດ້ຍໍຂຶ້ນ ແລະກະຈະໄດ້ເຊີນທ່ານອາຈານສິລິວັດໄດ້ນຳພາກ່າວຄຳຖວາຍບ້າງປັດໄຈຜ້າບັງສະກຸນເປັນລຳດັບສືບໄປ. ຂໍຈະເລີນພອນ. ບັນດາຍາດຕິທຳທັງຫຼາຍ ຕັ້ງອົກຕັ້ງໃຈ ຍໍຂັນບ້າງຂັນກັນ ກະປິຍະພັນ ຍໍຜ້າໄຕຈີວອນເດີ ມີຕົ້ນກະຍໍຕົ້ນເດີ. ອ້າວ ຖວາຍ ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ ສາທຸ ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວະຂະຍາວະຫັງ ໂຫຕຸ ອະນາຄະເຕ ກາເລ ສາທຸ ສາທຸ ວັດຖຸທານທີ່ພວກຂ້ານ້ອຍທັງຫຼາຍໄດ້ນ້ອມນຳມາຖວາຍໃນເວລາວັນນີ້ ເປັນວັດຖຸທານອັນບໍລິສຸດ ເຖິງຄວາມສິ້ນໄປແຫ່ງອາສະວະກິເລດ ເຄື່ອງດອງສັນດານ ຂໍໃຫ້ເຖິງພະນິບພານໃນອະນາຄົດຕະການເບື້ອງໜ້ານັ້ນເທີ້ນ ສາທຸ ສາທຸ ອິມານິ ມະຍັງ ພັນເຕ ກັບປິຍະພັນດານິ ກັບປະລຸກຂານິ ຕິກິວະຣານິ ສະປະລິວາຣານິ ພິກຂຸສັງຄັດສະ ອຸໂນຊະຍາມະ. ສາທຸໂນ ພັນເຕ ພິກຂຸສັງໂຄ ປະຕິຄັນຫາຕຸ ອັມຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ. ຂ້າແຕ່ພະສົງຜູ້ຈະເລີນ, ພວກຂ້ານ້ອຍທັງຫຼາຍ ພາຍໃນໝາຍມີພໍ່ແມ່ ຄູບາອາຈານ ພະສົງສາມະເນນ ເປັນເຄົ້າເປັນປະທານ, ພາຍນອກມີອຸບາສົກ ອຸບາສິກາ, ຂໍນ້ອມຖວາຍກັບປິຍະພັນ ຜ້າໄຕຈີວອນ ຕົ້ນກະລະພຶກ ແລະ ຂອງທີ່ເປັນບໍລິວານທັງຫຼາຍເຫຼົ່ານີ້ ແດ່ພະພິກຂຸສົງ, ຂໍພະພິກຂຸສົງຈົ່ງຮັບ ເພື່ອປະໂຫຍດ ແລະ ຄວາມສຸກ ແກ່ພວກຂ້ານ້ອຍທັງຫຼາຍ, ແກ່ຍາດທັງຫຼາຍ ນັ້ນກໍຂ້າເທີນ. ອີກປະການໜຶ່ງ, ພວກຂ້ານ້ອຍທັງຫຼາຍ ຂໍອຸທິດສ່ວນບຸນ ສ່ວນກຸສົນທັງຫຼາຍເຫຼົ່ານີ້ ແຜ່ໄປຮອດດວງວິນຍານຂອງພະອາຈານຄຳໃບ ໄຊປັນຍາ ທີ່ໄດ້ລ່ວງລັບໄປແລ້ວ, ຂໍຈົ່ງມາຮັບເອົາສ່ວນບຸນສ່ວນກຸສົນ ທີ່ຍາດໂຍມທັງຫຼາຍໄດ້ອຸທິດໃຫ້ໃນເວລາວັນນີ້ ເໝືອນດັ່ງຕົນກະທຳເອງ. ຖ້າໄດ້ຮັບແລ້ວ ຂໍຈົ່ງໄປເກີດດີເຖິງສຸກ, ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ, ຖ້າສຸກແລ້ວ ຂໍໃຫ້ສຸກທີ່ຍິ່ງຂຶ້ນໄປ ຕະຫຼອດກາລະນານເທີນ. ສາທຸ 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 ອະນຸໂມທາມິ. ກະໃນລຳດັບຕໍ່ໄປກໍຈະໄດ້ເປັນການຖວາຍບາງປັດໄຈລວມເນາະ, ກະຂໍຂາບນິມົນພະອາຈານ ສໍລະສິນ ໄຊສະຫວັນ ໄດ້ຕາງໜ້າຄະນະສົງວັດເພັງໂພໄຊຍາລາມ ໃນຄວາມເມດຕາຂຶ້ນຖວາຍບາງປັດໄຈລວມເນາະ. ເອົາ ຍາດໂຍມເຮົາກໍຕຽມສຽງສາທຸການພ້ອມກັນ. ສາທຸ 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 ອະນຸໂມທາມິ. ກະສຳລັບຜ້າໄຕຈີວອນ ກະຈະເລີນພອນໄດ້ຖືໄວ້ເນາະ, ບໍ່ຟ້າວເຄນ ຖືໄວ້ໝ່ອງເກົ່າເດີຍາດໂຍມ. ກະໃນລຳດັບຕໍ່ໄປ ກະຂໍຈະເລີນພອນອາຈານສິລິວັດໄດ້ນຳພາຄະນະສັດທາຍາດໂຍມໄດ້ຄາລະວະ ແລະກະຮັບພອນຢາດນ້ຳຈາກຄະນະສົງເປັນລຳດັບສືບໄປ. ຂໍຈະເລີນພອນ. ຕຽມນ້ຳຢາດຄາລະວະ ຢາດນ້ຳຮັບພອນເດີ ຍາດຕິທຳທັງຫຼາຍເດີ. ກາເຍນະ ວາຈາຍະ ວະ ເຈຕະສະ ວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫັນຕຸ ອັນຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ພຸດເທ ກາເຍນະ ວາຈາຍະ ວະ ເຈຕະສະ ວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫັນຕຸ ອັນຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ທຳເມ ກາເຍນະ ວາຈາຍະ ວະ ເຈຕະສະ ວາ ສັງເຄ ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫະຕຸ ອັນຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ສັງເຄ. ວາຣິວະຫາປູຣາປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກຳປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນິໂຊຕິຣະໂສ ຍະຖາ. ສັບພີຕິໂຍ ວິວັດຊັນຕຸ ສັບພະໂລກໂຄ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາກາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ມະນຸດສານັງ ນະຫິ ລຸນັງ ວະ ໂສໂກ ວະ ຍາ ວັນຍາ ປະລິເທວະນາ ນະຕັງ ເປຕານະມັດທະຍາ ເອວັງ ຍັນຈະໂຂ ທັກຂິນາ ທິນນາ ສັງຄະເມສຸ ປະຕິດຖິຕາ ທີຄະລັດຕັງ ຫິຕາຍັດສະ ກັບປະຕິ ໂສ ຍະຕິ ທຳໂມ ຈະ ອະຍັງ ນິທັດສິໂຕ ເປຕານະ ປູຊາ ຈະ ກັນຕາ ອຸລາລາ ພິກຂຸນາມານຸປະທິນນັງ ຕຸມເມຫິ ປຸນຍັງ ປະສຸຕັງ ອະນັບປະກັນຕິ. ຫຼາຍຢູ່ບໍ່? ຫຼາຍເທື່ອເລີຍ ຫຼາຍເທື່ອແທ້. ອ້າວ ຫຼາຍເທື່ອກະເທື່ອນີ້ເທື່ອໜຶ່ງເນາະ ເທື່ອນັ້ນກະເທື່ອໜຶ່ງ. ສາທຸ ສາທຸ ເອຕັງ ວະລັງ ປະຕິຄັນຫາມະ ຫັນທະທານິ ມະຍັງ ພັນເຕ ອາປຸດສາມະ ພະຫູກິດຈະມະຍັງ ພະຫູກະລະນີຍາ. ສາທຸ ສາທຸ ສາທຸ. ອາຈານຫົວນະ. ກະຂໍອະນຸໂມທະນາບຸນນຳຄະນະສົງ ໄດ້ໃຫ້ພອນແລ້ວສຳເລັດໄປ. ກະໃນລຳດັບຕໍ່ໄປ ກະຈະໄດ້ເຂົ້າສູ່ວາລະພິທີໃນການທອດຜ້າບັງສະກຸນ ເຊິ່ງຄະນະເຈົ້າພາບໄດ້ຈັດໄວ້ຈຳນວນສາມຊຸດ ຊຸດລະ 20 ທ່ານ ທີ່ທາງຄະນະເຈົ້າພາບໄດ້ຈັດໄວ້. ກະຂໍຊີ້ແຈງແບບນີ້ ກ່ຽວກັບລາຍການໃນການອອກວາງຜ້າບັງສະກຸນ ຊຸດທີໜຶ່ງຈະເປັນຊຸດຂອງການນຳເນາະ ຊຸດຂອງການນຳມີຈຳນວນ 13 ທ່ານ ແລະ ຊຸດທີສອງຈະເປັນຊຸດຂອງຄະນະບ້ານ ມີບ້ານນາເລົາ ບ້ານສະໜາມໄຊ ແລະກະຊຸດທີສາມຈະເປັນຊຸດຂອງຄະນະສັດທາຍາດໂຍມເນາະ ແລະກະລູກຫຼານ. ອັນນີ້ຂໍຊີ້ແຈງໃຫ້ສຳລັບສັດທາຍາດໂຍມໄດ້ຮັບຮູ້ນຳກັນ. ກະສຳລັບຊຸດທີໜຶ່ງເນາະ ຈະໄດ້ຜ່ານລາຍນາມດັ່ງຕໍ່ໄປນີ້ ເປັນຜູ້ຕາງໜ້າຝ່າຍຄາລະວາດ ຫຼືວ່າບັນດາທ່ານແຂກການນຳເນາະ ອອກທອດຜ້າບັງສະກຸນ. ກະລຳດັບທີໜຶ່ງ ຂໍຖືເປັນກຽດຈະເລີນພອນ ທ່ານ ອະນຸຊາ ໄກສອນ ຮອງປະທານຄະນະກຳມະການປົກຄອງນະຄອນໄກສອນພົມວິຫານ. ສອງ ທ່ານນາງ ແສງທະວີ ປານປັນຍາ ປະທານແນວລາວສ້າງຊາດນະຄອນ. ສາມ ທ່ານ ທິບພະມົນ ພິມມະສອນ ຫົວໜ້າຫ້ອງວ່າການນະຄອນໄກສອນພົມວິຫານ. ສີ່ ທ່ານ ອິນປົງ ປໍວໍລະເດດ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວນະຄອນ. ຫ້າ ທ່ານ ສີບຸນເຮືອງ ແສນໄຊຍະເພັດ ປະທານຄະນະກຳມະການຕາແສງຈອມແກ້ວ. ຫົກ ທ່ານ ດາວວອນ ອິນສີຊຽງໃໝ່ ປະທານຕາແສງໂພນສິມ. ເຈັດ ທ່ານ ພູທອນ ໂສນະຄອນ ປະທານຕາແສງດົງຄຳຫຼວງ. ແປດ ທ່ານ ສຸລິໄຊ ໄຊຍະໄກ ປະທານຕາແສງຄັນທະບູລີ. ເກົ້າ ທ່ານນາງ ຈັນທະນາ ຄຳວິໄລ ຫົວໜ້າຫ້ອງການໂຄສະນາອົບຮົມນະຄອນໄກສອນ. 10 ທ່ານນາງ ແກ້ວອຸດອນ ໄຊຍັນທອນ ສະມາຊິກສະພາປະຊາຊົນແຂວງປະຈຳນະຄອນ. 11 ທ່ານນາງ ໂສພາພອນ ໄຊສິດທິເດດ ຮອງຫົວໜ້າຫ້ອງການໂຄສະນາອົບຮົມນະຄອນ. 12 ທ່ານ ຫົງຄຳ ລີລາວັນເນາະ ຂໍອະໄພ ທ່ານ ຫົງຄຳ ລີລາວັນ ຫົວໜ້າຫ້ອງການກະສິກຳນະຄອນໄກສອນພົມວິຫານ. 13 ທ່ານ ພັນໂທ ວົງເດືອນ ວິລະສັກ ຫົວໜ້າຫ້ອງການບັນຊາການທະຫານນະຄອນໄກສອນພົມວິຫານ. ຂໍຖືເປັນກຽດຈະເລີນພອນ 13 ທ່ານ. ກະຂໍອະໄພເນາະ ກະຂໍນິມົນພະອາຈານ ສຸລະສິນ ໄຊສະຫວັນ ຫົວໜ້າກຳມາທິການການຕ່າງປະເທດແຂວງ ນິມົນກັນນະ ແລ້ວກະຕາງໜ້າຄະນະສົງວັດພຽງໂພໄຊຍາລາມ ເປັນ 14 ເນາະນະ. ກະຕໍ່ໄປຂໍອະນຸຍາດ ເພິ່ນຂໍຖ່າຍຮູບກ່ອນເນາະ. ເພິ່ນຂໍຖ່າຍຮູບກ່ອນ. ເອົາ ກະເຈົ້າໜ້າທີ່ເຮົາໄດ້ຍໍໂຕະອອກເລີຍເນາະ ໄດ້ຍໍໂຕະອອກເລີຍ. ກະຊຸດທີໜຶ່ງເນາະ ເປັນລາຍຊື່ພໍ່ແມ່ຄູບາອາຈານທີ່ຈະໄດ້ອອກພິຈາລະນາຜ້າບັງສະກຸນ. ລຳດັບທີໜຶ່ງ ຂໍຂາບນິມົນຍາທ່ານໃຫຍ່ ທອງສີ ແກ້ວໂສພາ. ສອງ ຍາທ່ານໃຫຍ່ ບຸນມີ ປຸນຍະມະໂນ. ສາມ ຍາທ່ານໃຫຍ່ ສົມບູນ ສິລິປັນໂຍ. ສີ່ ຍາທ່ານໃຫຍ່ ປານ ສຸພັນໂທ. ຫ້າ ຍາທ່ານໃຫຍ່ ທອງສີ ຈັນທະສາໂລ. ຫົກ ພະອາຈານປະລິນຍາເອກ ຈັນດາ ເຄນສັກດາ. ເຈັດ ພະອາຈານປະລິນຍາເອກ ບຸນດອນ ລາຊະພົນ. ແປດ ພະອາຈານປະລິນຍາເອກ ມາລີ ກອນອຸໄລ. ເກົ້າ ຍາທ່ານ ສົມຈັນ ທຳມະວະໂລ. 10 ພະອາຈານ ປທ ໂອເດ ວິລັນດອນ. 11 ພະອາຈານ ອິນທິລາດ ຈັນທະນຸສອນ. 13 ພະອາຈານ ເປ ຄະເວສະໂກ. 13 ພະອາຈານ ມະຫາຕົ້ນ ທິຕະມະໂນ. ຂໍຂາບນິມົນກ່ອນ. 14 ເປັນ 14 ເນາະ. ກະຂໍນິມົນພະອາຈານ ສີກັນດາ ແກ້ວກອງທິບພະພອນ. ອັນນີ້ຂໍຂາບນິມົນກ່ອນນະ. ອອກໄປໂລດແຫຼະ ມີຊື່ໃນຖານມາ ອອກໄປ ແຕ່ວ່າ ອັນໃດນີ້ ນ້ອຍ ເກັບໄປໄດ້ຂັນ ວ່າ 14 ຂອງພະອາຈານ ສຸລະສິນ ເພິ່ນຕຽມໄວ້ຢູ່ພີ້ ເພິ່ນຕຽມໄວ້ຕ່າງຫາກ. ເອົາຕົວນີ້ບໍ່? ໃສ່ຕົວນີ້ບໍ່? ໃສ່ມີລອຍເນາະ. ປະທານໃຫຍ່. ປະທານໃຫຍ່ໃໝ່. ທີເດີມາທາງໜ້າອີກ ມາທາງໜ້າຕື່ມ ອີກຈັກຊຸມໜຶ່ງ ທາງໜ້າອີກສອງຊຸມ ມາອີກສອງອົງ ທາງນີ້ມາອີກ ມາອີກສອງອົງທາງໜ້າ ທາງໜ້າ ທາງໜ້າ. ໂອ້ຍ ໄມ້ມັນກໍຮ້ອນເປັນເນາະ. ພີ້ ພີ້ ພີ້. ຍັງອີກອົງໜຶ່ງ ຍັງອີກອົງໜຶ່ງ ມາທາງນີ້. ເອົາ ມາ ມາ ທ່ານ ໄດ້ແລ້ວ. ອະນິດຈາ ວະຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປາຈິດຕະວາ ສັນຕິ ເຕສັງ ວຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາຣາ ສັນຕິ ເຕສັງ ວຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາຣາ ອຸປາທະວະ ອຸປາຈິດຕະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິ ຈາ ມະຣິດສະເຣ ຕະເທວະຫັງ ມະຣິດສາມິ ນັດຖິ ເມ ເອຖະ ສັງຊະໂຍ ອະຍັນຈະ ໂຂ ທະຂິນາ ທິນນາ ສັງຄຳມິ ສຸປະຕິດຖິຕາ ທີຄະຣັດຕັງ ທານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອະຍັງ ນິທັດສິໂຕ ເວທະນາ ກະຕາ ອຸລາລາ ປະຣັນຈະ ພິກຂູນາມະນຸປະທິນນັງ ຕຸມເມຫິ ປຸນຍັງ ອະນະປະກັນຕິ ສາທຸ ກະຂໍອະນຸໂມທະນາບຸນນຳພໍ່ແມ່ຄູບາອາຈານ ແລະກະຂໍອະນຸໂມທະນາບຸນນຳບັນດາທ່ານແຂກການນຳ ທີ່ໄດ້ອອກວາງຜ້າ ແລະ ຄູບາອາຈານໄດ້ພິຈາລະນາຜ້າແລ້ວສຳເລັດໄປຊຸດທີໜຶ່ງ. ກະສຳລັບສາມະເນນເນາະ ຜູ້ທີ່ຖືຜ້າໄຕ ແມ່ນໄປເຄນໃຫ້ຄູບາອາຈານໃຫ້ຖືກກັບອົງທີ່ອອກພິຈາລະນາເນາະ.